ເດືອນ 4 ເດືອນ 5 ພຸ້ນ ເຈົ້າຕັກແບບນັ້ນມັນບໍ່ຮອດແລ້ວ. ໃຫ້ມັນບົກ ມັນຈະກິນປາ. ໂອ້ ໃຫ້ມັນບົກຢາກກິນປາ. ເຈົ້າປູກໝາກແຕງໝາກຫຍັງນະ ມັນຊິເບິດໄວຢູ່ດອກ ເຮົາປູກເຮົາຫົດຄູ່ມື້ຄູ່ມື້ເລີຍ. ມັນກໍຊິນັ້ນຢູ່ ເຈົ້າກໍຊິໄດ້ກິນປາໄວ. ປີແຕ່ເກົ່ານີ້ເດືອນ 4 ເດືອນ 5 ເນາະ. ໂດຍ. ອັນນີ້ຂ້ອຍຢ້ານບໍ່ຮອດພຸ້ນແຫຼະ ສ່ວນຫຼາຍ ເພາະວ່າລາວຕັກຫົດຜັກຫົດຫຍ້າ. ສວນລາວມັນກໍໃຫຍ່ເຕີບເດ້ນີ້ ເຕີຫົດ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບຊ່ອງພໍ່ນ້ອງປາມ Channel ອີກແລ້ວ ພໍ່ນ້ອງປາມບ້ານເຮົາພີ່ນ້ອງເນາະ. ຝາກພີ່ນ້ອງກົດໄລ້ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີ ພໍ່ແມ່ FC ເນາະ. ມື້ນີ້ກໍຢູ່ເຮືອນນ້ອງແດງຄືເກົ່າເນາະ ເຮືອນທາງຊານເພິ່ນກໍຍັງບໍ່ໄດ້ຂຶ້ນພີ່ນ້ອງເນາະ ເພາະວ່າທຳບໍ່ຖືກກັບແບບມັນ ພີ່ນ້ອງກໍຕ້ອງໃຫ້ເພິ່ນເຮັດໃໝ່ເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ ແມ່ FC ເນາະ. ນີ້ແຫຼະ ອາດຈະຖ້າຈໍແດ່ໜ້ອຍໜຶ່ງກໍບໍ່ວ່າກັນພີ່ນ້ອງເອີຍ. ໂອເຄພີ່ນ້ອງ ໄປເບິ່ງໄປຊົມນຳກັນເລີຍ ທາງບ້ານນ້ອງແດງເພິ່ນເນາະ ແລ້ວກໍເຮືອນຊານບ້ານແປນເພິ່ນ ດຳເນີນການຮອດໃສແລ້ວພີ່ນ້ອງ. ຖ້າວ່າ FC ທ່ານໃດຢາກຊ່ວຍເຫຼືອເພີ່ມເຕີມກໍຕິດຕໍ່ມາພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ພີ່ນ້ອງ FC. ອັນນີ້ມັນກໍນັ້ນໄດ້ເຕີບ. ເພື່ອຫົດເພື່ອຫຍັງອີກ. ແຕ່ກີ້ນັ້ນ ແຕ່ວ່າທັນໄດ້ມີນ້ຳກອກ ແຕ່ກີ້ນະໄປອາບນ້ຳຢູ່ໃສຊະນ້ອງແດງ? ນ້ຳອາບເຈົ້າ ຢູ່ຫ້ວຍ ຢູ່ຫ້ວຍ. ທາງໃດຫ້ວຍນະ? ນີ້ເດ້. ນ້ຳກໍກຸ້ມວ່າຊັ້ນ ໄປອາບ ບໍ່ກຸ້ມແລ້ວ. ບັດວິດຍາມນັ້ນນະ ຍາມແລ້ງໄປອາບໃສ ບັດແດງໆແທ້ໆ. ນີ້ນ້ຳນີ້ ນ້ຳກອກຢູ່ໂຮງຮຽນນີ້. ອໍ ມີກອກຢູ່ໂຮງຮຽນ. ຫຼາຍຄົນຕັກແລ້ວມັນບໍ່ໄດ້ນ້ຳ. ນ້ຳກອກບໍ່? ໂດຍ ຖ້າເອົາ. ເບິດຄືກັນນ້ຳກອກກະ? ເບິດ. ມັນໄຫຼບໍ່ທັນ ສະແດງວ່າແຖວນີ້ກະ ອຶດນ້ຳ. ໜ້າແລ້ງນີ້ກະຊິຢາກອຶດຢູ່. ອຶດນ້ຳ. ເດືອນ 4 ເດືອນ 5 ບໍ່ໄດ້ນ້ຳ. ຮອດນ້ຳຊິໃຊ້. ນ້ຳໃຊ້ນີ້ກໍຍັງຍາກເນາະ. ຍາກ ນ້ຳກິນກໍຍາກອີກ ຍາມເດືອນ 5 ມັນບົກໝົດເດ້ແຖວນີ້. ກິນນ້ຳອັນນັ້ນແຫຼະ ນ້ຳບາດານ. ຈາງ. ຈາງ. ເຈົ້າກໍໃຊ້ເກືອເອົາ. ຈົນກິນບໍ່ແລ້ວ. ຈາງແຮງນ້ຳກອກໂຮງຮຽນນີ້ຕິ. ໂດຍ. ຈາງກວ່າກອກເຈົ້າອີກ. ກວ່ານີ້ອີກ. ຍັງວ່າງ່າຍຢູ່ເນາະ ມັນຍັງວ່າພໍໄດ້ກິນ. ຫ້ວຍ ກິນຈາງມັນກໍແບບຊື່ໆ. ໄປແຕ່ດົນບໍ່ ຜົວເຈົ້າໄປແກ່ໄມ້ນະ? ໄປ ໂອ້ ເຜື່ອມາຮອດກໍຄ່ຳໄດ໋ນີ້ເນາະ. ລົດໄຖບໍ່? ລົດໄຖ. ຄ່ຳໄດ໋ເນາະ ບ່າວຈ້ອຍເນາະ. ແຕ່ແລ້ວມັນກໍໄກເຕີບ. ຄ່ຳເຜື່ອມາຮອດ. ເຜື່ອມາຮອດກໍຄ່ຳ. ມາກໍບໍ່ໄດ້ຄ່ອຍເຫັນລາວຢູ່ເຮືອນດອກ ເພາະວ່າລາວໄປຕັດໄມ້ ແລ້ວກໍໜຶ່ງມາເດ້ ນັ້ນກໍລາວກໍໄປຫາຢູ່ຫາກິນ ພີ່ນ້ອງເອີຍເນາະ. ໄປວຽກເພິ່ນເນາະ ວຽກໃຜວຽກມັນ. ຖ້າມື້ໃດຊ່າງເຮັດເຮືອນລາວກໍຍັງຢູ່ເນາະ. ໂດຍ. ຕົວນີ້ຢູ່ບໍ່ຫວານ? ຢູ່. ກໍໄດ້ຊ່ອຍເພິ່ນ ແລ້ວກໍເຮັດກັບເຂົ້າກັບນ້ຳຫັ້ນແຫຼະ ເມຍຍ່າງດຸ ເຮັດກັບເຂົ້າກັບນ້ຳໃຫ້ຊ່າງກິນ. ຫຍັງວະ? ເອົ້າ ງົວກິນກໍກ້ວຍບາດ ງົວກິນກ້ວຍ ລາວແລ່ນໄປ. ງົວກິນກ້ວຍລາວ. ເຂົາປູກແຕ່ເຕົາຫ້າງເຕົາ ບໍ່ດົນກໍອັນນັ້ນແຫຼະ ຕ້ອງຫາແນວອືດໄວ້ຫັ້ນແຫຼະ. ຂອງລາວຍັງມີກົກໝາກຫຸ່ງເດ້. ລາວຍັງຮູ້ຈັກປູກ ຕົ້ນໄມ້ ຜົວເພິ່ນລົງໄປເອົາໄມ້ ພີ່ນ້ອງເອີຍເນາະ. ແມ່ນ ໄປເອົາໄມ້ ໄປເບິ່ງລາວຫົດນ້ຳກັນ ເບິ່ງສວນກັນ ເລາະເບິ່ງສວນສາວແດງກັນ. ນີ້ແຫຼະ ໄດ້ຫີນໄດ້ຊາຍມາແລ້ວ ພີ່ນ້ອງເອີຍ. ເສຍຫຍ້າ. ນີ້ແຫຼະພີ່ນ້ອງເອີຍເນາະ ນີ້ແຫຼະເຮືອນເພິ່ນ ແທ້ຈິງກໍນ້ອຍແຫຼະພີ່ນ້ອງເອີຍ ບໍ່ໄດ້ໃຫຍ່ເດ້ ແທ້ຈິງມັນກໍບໍ່ໄດ້ໃຫຍ່ປານໃດພີ່ນ້ອງເອີຍເນາະ ແທ້ຈິງມັນນ້ອຍເດ້ ເຮືອນຊານບ້ານແປງ ເພາະວ່າຕັ້ງຜິດເນາະ ມັນນ້ອຍມັນເຈາະ. ມັນຕ້ອງຜິດ ມັນຖືກ. ເນາະພີ່ນ້ອງ ແທ້ຈິງເຮືອນສາວແດງກະຖືວ່າຍັງບໍ່ໄດ້ຕັ້ງ ຍັງບໍ່ໄດ້ດຳເນີນການ. ແລ້ວກໍຊິໄປຕັກນ້ຳເລີຍ ນີ້ແຫຼະພີ່ນ້ອງ ເຮືອນຊານບ້ານແປ້ນຂອງສາວແດງນີ້ແຫຼະພີ່ນ້ອງເອີຍເນາະ. ແທ້ຈິງມັນກໍຜູກໝູເປັດເຫັດໄກ່ ຊິຕັກນ້ຳອີກເດ້ ເພິ່ນຢາກໄປຕັກນ້ຳພີ່ນ້ອງເອີຍ. ເຮືອນກໍຖືວ່າເຈາະແຫຼະພີ່ນ້ອງເນາະ ທາງຫາເບິ່ງກໍໄດ້ ມັນກໍຖືວ່ານ້ອຍຄືວ່ານັ້ນແຫຼະ. ຖ້າເບິ່ງເພິ່ນຕັກນ້ຳກ່ອນພີ່ນ້ອງ ຈັກເລັກຈັກນ້ອຍ. ເສົາກໍເສົາໄມ້ແດງຄັກອີ່ຫຼີເດ້ພີ່ນ້ອງ. ທາງເຮືອນທາງຊານກໍຢາກໃຫ້ໄດ້ໃຫຍ່ກວ່ານີ້ແດ່ເນາະ FC. ອັນນີ້ກໍບໍ່ແມ່ນບັກຜິດກໍຈັກ ອັນນີ້ນ້ອຍ ເປັນຢ້ານມັນຫັກ. ນີ້ແຫຼະພີ່ນ້ອງເອີຍ ປູກຜັກປູກຫຍ້າ ຖາກອອກກັບ ອັນນີ້ກໍບັກຜິດ. ຕອກຕະປູໃສ່ເຫຼັ້ມໜຶ່ງກ່ອນ ຕ້ອງໄດ້ຖອນ. ແທ້ຈິງມັນກໍເຈາະແຫຼະພີ່ນ້ອງ. ຄືຫາບຄູ່ນ້ອຍແທ້ ໜັກບໍ່ຫາບຄູ່ໃຫຍ່ນະ? ລາວເຫັນໝູ່ຫາບກໍຢາກຫາບຄືກັນ ສາວແດງ. ລູກເຈົ້າໄຫ້ເຈົ້າຊິໄດ້ຍິນບໍ່? ບໍ່ໄດ້ໄຫ້ເດ້. ຕັກໄວພີ່ນ້ອງເອີຍ. ເອົາ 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 ເອົາ. ສະແດງໝູກໍຢາກເຂົ້ານຳເລີຍ. ແລະພີ່ນ້ອງເອີຍ ຖືວ່າການຂະດຸໝັ່ນຂະຫຍັນຢູ່. ຫົດຫຼາຍມັນກໍໜາວເດ້ ຜັກ ຜັກໜາວ. ຜັກໜາວ ສາວແດງວ່າຜັກໜາວ. ເຈົ້າບໍ່ຢ້ານຜັກໜາວບໍ່ ສາວແດງ? ເຈົ້າຫາບນ້ຳຫຼາຍ. ໝູເຈົ້ານີ້ແຫຼະຊິຈັດການ. ຕັກຄົນລະຫາບສອງຫາບກໍແລ້ວເນາະ ຊ່ຳຊິກິນ ສາວແດງ. ນີ້ແຫຼະພີ່ນ້ອງເອີຍເນາະ. ຢ່າງລະເຄິ່ງແບບນີ້ເທົ່າໃດເດ້ເນາະ ເປັນລ້ານບໍ່ຈັກ ຫີນກັບຊາຍ. ດຽວນີ້ມັນຢາກແພງເດ້ ຄືລົດນ້ອຍນະ ອັນນີ້ເນາະ ຄືນ້ອຍແທ້ເນາະ. ມັນເປັນລ້ານບໍ່ຈັກ ລ້ານກວ່າບໍ່ຈັກ ປະມານລ້ານນີ້ແຫຼະ ໜ້ອຍດຽວນະ. ພໍດີໂບກເສົາຊື່ໆນະ ມັນກໍບໍ່ຫຼາຍດອກ. ຕັກນ້ຳໃສ່ ຫົວລາວກໍໄດ້. ຈວກຈວກ ສາວແດງກໍໄດ້ພີ່ນ້ອງເອີຍ. ປະຕູກໍເຫັນຫ້ອມໂພດ. ນີ້ພີ່ນ້ອງເນາະ ເພິ່ນກໍຫົດຜັກຫົດຫຍ້າ. ຫົດຜັກເພິ່ນນັ້ນແຫຼະພີ່ນ້ອງ. ໝູກັບພໍ່ໝູ ງົວກໍເລີ່ມເຂົ້າມາແລ້ວພີ່ນ້ອງ. ນີ້ແຫຼະເຮືອນເກົ່າເພິ່ນກໍໄດ້ພີ່ນ້ອງເອີຍເນາະ. ກະເຮືອນເກົ່າເພິ່ນກໍປະມານນີ້ພີ່ນ້ອງເອີຍເນາະ. ເຊຊາໄປໝົດເນາະ. ບ່ອນດັງຟືນດັງໄຟກໍໄດ້ ປານນັ້ນບໍ່ໃຫ້ດັງຍາກພີ່ນ້ອງເອີຍ. ລົມພັດມັນກໍຊິເຫຼືອບໍ່. ເອົາມາຫຸງ ຫ້ອຍເພິ່ນກໍມີພີ່ນ້ອງ. ແປ້ນປ້ານກໍເອົາມາໃໝ່ແລ້ວບໍ່ ຫຼືວ່າເພິ່ນກົບບໍ່? ໂອ້ ເພິ່ນມືກົບເນາະ. ຍັງ ຕອນນີ້ຍັງຄົບບໍ່ໝົດ. ແລະພີ່ນ້ອງ ຄົບເສົາ ມັນກໍຫອມໄປພີ່ນ້ອງເນາະ. ກໍແມ່ນຂອງເພິ່ນແຫຼະ ມັນຫອມ ຢາກໃຫ້ມັນກວ້າງກວ່ານີ້ເນາະ. ອີຫຍັງອັນນັ້ນນະ? ໂອ້ ນີ້ແຫຼະພີ່ນ້ອງເນາະ ທາງເຮືອນສາວແດງ. ເອີຍ ກໍດີໃຈນຳເພິ່ນພີ່ນ້ອງ. ຢ່າງໃດກໍຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີ ແມ່ໆ FC ເນາະ ທຸກທ່ານທຸກຄົນທີ່ເຂົ້າມາດູມາຊົມຊ່ອງພໍ່ນ້ອງປາມບ້ານເຮົາເນາະ. ຈັ່ງໃດກໍເປັນກຳລັງໃຈ. ນີ້ແຫຼະ ເພິ່ນກໍດຸໝັ່ນຂະຫຍັນພີ່ນ້ອງເນາະ. ເຮືອນຊານນີ້ກໍຖືວ່າຜິດພາດພີ່ນ້ອງເນາະ. ຈັ່ງໃດກໍເປັນກຳລັງໃຈໃຫ້ ເພາະວ່າຜູ້ທາງສາວແດງເພິ່ນກໍຫົດຜັກຢູ່ພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມ. ແລ້ວກໍດຸໝັ່ນຂະຫຍັນເນາະ ເຮັດວຽກ ຄົນຢາກໄດ້ພີ່ນ້ອງເອີຍ. ນີ້ແຫຼະ ທາງເຮືອນເພິ່ນກໍຖືວ່າຜິດພາດ ກໍຖືວ່າຍັງບໍ່ອັນນັ້ນພີ່ນ້ອງເນາະ. ຝາກແມ່ໆ FC ເນາະ ເບິ່ງຄລິບພໍ່ນ້ອງປາມ Channel ຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ. ຈັ່ງໃດກໍ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳທາງຊານເພິ່ນ ພີ່ນ້ອງເອີຍ. ກໍດຸໝັ່ນຂະຫຍັນຫັ້ນແຫຼະ ຄົນເຮົາຖ້າບໍ່ເຮັດກໍບໍ່ໄດ້ພີ່ນ້ອງ ເຮັດກໍບໍ່ໄດ້ກິນ ຕ້ອງເຮັດພີ່ນ້ອງເອີຍ ຢ່າງໄດ້ກິນ ນີ້ແຫຼະເນາະ. ມາຖ່າຍໃຫ້ແມ່ໆ FC ໄດ້ເບິ່ງໄດ້ຊົມນຳກັນ ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີ ແມ່ໆ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ. ນີ້ແຫຼະກໍມາຖ່າຍເຮືອນຊານນ້ອງແດງຄືເກົ່າ ໃຫ້ແມ່ໆ FC ໄດ້ເບິ່ງໄດ້ຊົມນຳກັນເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ພີ່ນ້ອງ. ປ້າໂທ້ ແດດພີ່ນ້ອງເອີຍ. ໂອເຄ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີແມ່ໆ FC. ສະຫວັດດີ ແລະ ສະບາຍດີ ສະບາຍດີດ້ວຍພາບເຮືອນນ້ອງແດງພີ່ນ້ອງ. ເພິ່ນອອກມາແຕ່ສວນ.